ນີ້ແມ່ນໄປເອົາມາແຕ່ໃສອັນນີ້? ເຂດບ້ານເຮົາເອງ ເຂດບ້ານເຮົາ ທຸລຽນປາກຊ່ອງ. ເປັນທຸລຽນປາກຊ່ອງ ໂລ 130,000 ກໍປະມານ 200 ບາດ. ມື້ນີ້ກໍມາກິນຢູ່ໄກເລີຍ ມາກິນຢູ່ປາກຊ່ອງ. ສີມັນແບບເຂັ້ມໆເນາະ. ແຊບ. ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງນ້ອງບົດສອນ Channel. ມື້ນີ້ກໍບໍ່ໄດ້ຂາຍທຸລຽນເນາະ ເພາະວ່າເທື່ອແລ້ວນີ້ທີ່ຂາຍໄປກໍແບບໝົດ ແລ້ວກໍບໍ່ໄດ້ເອົາມາອີກເລີຍ. ແລ້ວກໍມື້ນີ້ໄດ້ມາປາກເຊ ປາກຊ່ອງເນາະ ກໍຊິມາແວະກິນທຸລຽນໝອນທອງທີ່ວ່າເພິ່ນປູກຢູ່ທາງປາກເຊເນາະ. ທີ່ຈິງຢູ່ນີ້ນະ ເພິ່ນຈະມີພັນພື້ນເມືອງນຳ ແຕ່ວ່າພັນພື້ນເມືອງຫັ້ນຍັງບໍ່ທັນຫຼົ່ນ. ພັນພື້ນເມືອງມັນຈະເປັນໜ່ວຍນ້ອຍໆເນາະ ແລ້ວກະບໍ່ຮູ້ແຫຼະ ມື້ໜ້າມີໂອກາດດຽວເຮົາຊິໄປແວະກິນກັນ. ດຽວເຮົາມາເບິ່ງກ່ອນ ອັນນີ້ແມ່ນເພິ່ນປູກຢູ່ໃສນະ? ປູກຢູ່ປາກເຊນີ້ບໍ? ໂດຍເນາະ ເພິ່ນບອກວ່າ ຕອນນີ້ເພິ່ນກຳລັງເລືອກເລີຍ. ໂລເທົ່າໃດໂຕນີ້? ໂຕນີ້ໂລ 130,000 ໂລ 130,000 ກໍປະມານ 200 ບາດ. ມາ ດຽວພາມາເບິ່ງໃກ້ໆກັນ. ເອົາລອງປາດເບິ່ງ. ມັນຈະເປັນແບບພັນຊະນີໄຂ່ ແລ້ວບໍ່ແມ່ນໝອນທອງເດ້. ພັນຫຍັງເກາະ? ຊະນີໄຂ່. ຊະນີໄຂ່. ອັນນີ້ ໝອນທອງແທ້ບໍ່ທັນໄດ້ສຸກ ແມ່ນບໍ່? ຢູ່ໃນນີ້ຍັງ ສາວແກ້ຊິກິນ ຂໍເບິ່ງແດ່. ສຸກພຸ້ນເນາະ. ສຸກໄປ ຢາກຈະເບິ່ງ. ອັນນີ້ແມ່ນໄປເອົາມາແຕ່ໃສອັນນີ້? ໂຕນີ້ ເຂດບ້ານເຮົາເອງ ເຂດບ້ານເຮົາ ທຸລຽນປາກຊ່ອງ. ເປັນທຸລຽນປາກຊ່ອງ. ສຸກໂພດວ່າຊັ້ນ. ຊະນີໄຂ່ບໍ? ໄດ້ຢູ່. ບໍ່ຂົມຕິເນາະ? ບໍ່ ບໍ່. ມີອີກໜ່ວຍໜຶ່ງຢູ່ບໍ? ມີ ມີເລື້ອຍໆ. ໂຕນັ້ນຈັກໂລ? ໂຕນີ້ໂລເອັດເດີ. ໂຕນີ້ 2 ໂລ 2 ໂລເອັດກັບ 2 ໂລ 2 ໂລເອັດ. 2 ໂລ 4 ດຽວເລີຍບໍ? ພາໄປເດີນໃຫ້ເພິ່ນເບິ່ງ. ບໍ່ຟ້າວ ບໍ່ຟ້າວໃສ່ໂຟມກໍໄດ້ ດຽວເອົາໄປປ້າກິນເທິງຫັ້ນ. ໂອ້ ເອົາເປັນໃສ່ອັນນັ້ນເອົາ ໃສ່ຈານ ໃຫ້ເປັນບິງເລີຍ. ດຽວໃຫ້ເພິ່ນນັ້ນແກະອອກຈາກອັນນີ້ເລີຍກໍໄດ້. ໂດຍ ຄຸກຂີ້ລົ້ນທັງເຂົາເຈົ້າ. ຄວາມໝາຍວ່ານ້ອງວ່າຊິແກະໃສ່ເປັນບົວເປັນໂພກຫັ້ນນະ. ບໍ່ ແລ້ວກໍໄປຍໍ. ດຽວວາງເບິດຝັກເລີຍກໍໄດ້. ເອີຍ ຂໍນັ່ງກິນຢູ່ຫັ້ນໄດ້ບໍ່? ໄດ້ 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 ນັ່ງຢູ່ ຂຶ້ນເທິງມັນຈະບໍ່ແດດ. ບໍ່ ຢູ່ລຸ່ມມັນຍັງແດດ ນັ່ງຢູ່ພາກເທິງມັນຈະບໍ່ແດດ ມັນເຢັນ ເດ້. ໂອ້ຍ ໂຕນີ້ 2 ໂລ 4 2 ໂລ 4 ກັບ 2 ໂລ 1. ອັນນີ້ແມ່ນແຜ່ເບິ່ງເນື້ອມັນບໍ່? ໂດຍ ແມ່ນ. ພັນພື້ນເມືອງນີ້ແມ່ນສຸກປະມານເດືອນໃດ? ເດືອນຊິມານີ້. ເດືອນໃດລະ? ເດືອນນີ້ເດືອນທີ 5 ເນາະ ເດືອນທີ 6 ປະມານເຄິ່ງ ກາງເດືອນ. ກາງເດືອນນີ້ຄືຊິໄດ້ແຫຼະ ປະມານກາງເດືອນ 6 ເນາະ ໄດ້ກິນພັນພື້ນເມືອງເນາະ. ແມ່ນ ເທົ່າໃດພັນພື້ນເມືອງເຮົານີ້? ພັນພື້ນເມືອງເຮົາຈະຂາຍໂລໜຶ່ງ 80,000 ບໍ່ດຽວນີ້. ພັນພື້ນເມືອງມາໂລ 80. ແມ່ນ. ອັນນີ້ບໍ່ແມ່ນໝອນທອງເນາະ? ແມ່ນ ຊະນີໄຂ່. ຊະນີໄຂ່. ບາດໝົດລຸ້ນນີ້ຈັ່ງໝອນທອງສຸກ. ດຽວນີ້ເຂົາກໍປູກນີ້ແຫຼະເປັນຊຳ ໝົດງວດນີ້ກໍແມ່ນໝອນທອງ. ຂໍບົວນີ້ແດ່. ແຕ່ວ່າພັນພື້ນເມືອງກໍຍັງບໍ່ຫຼາຍ. ໂຕນີ້ພັນຫຍັງ? ຂໍຊິມເລີຍ. ພັນຄືກັນ. ມາພີ່ນ້ອງ ດຽວເຮົາຈະມາລອງຊິມກັນເບິ່ງ. ດຽວຂໍຈິກໄດ້ບໍ່? ນີ້ ຄືມັນຄືເປັນຈັ່ງຊີ້ ແຕ່ວ່າມັນກໍປອກງ່າຍເດ້ເນາະເດ້ ເປືອກກໍບາງຢູ່ເດ້. ດຽວຂໍອະນຸຍາດຊິມກ່ອນເລີຍເນາະ. ນີ້ ມື້ນີ້ກໍມາກິນຢູ່ໄກເລີຍ ມາກິນຢູ່ປາກຊ່ອງ. ຫຼັກ 15. ລົດຊາດຊິເປັນຈັ່ງໃດວະ? ສີມັນແບບເຂັ້ມໆເນາະ. ຢ່າເຫ່ຍເດ້ ຢ່າເຫ່ຍເດ້. ນີ້ພີ່ນ້ອງ. ບໍ່ໄດ້ປາດ ທາງປາດ. ຈະໄດ້ຫອມແຊບ. ແຊບ ແຊບ ແກ່ນນ້ອຍໆໜຶ່ງ. ແກ່ນນ້ອຍອີກເລີຍ. ກິນຈະບໍ່ແຮງຫຼາຍ ມີຄວາມຫອມໆ ຫວານໆ. ພື້ນບ້ານກິນແຮງແມ່ນບໍ່? ຊະນີໄຂ່ເນາະ. ເຂົາເຈົ້າມີສວນປູກຢູ່ບ້ານເຮົາຫວາ? ມີ ມີ. ຢູ່ໃສ? ດຽວນີ້ເຂົາປູກແຕ່ແນວນີ້ແຫຼະ. ເຂົາໄປໃນແຫຼະ ເຮົາບໍ່ໄດ້ດອກ ໄປຈັກຊິເອົາກະມີແຕ່ໂທ ເພິ່ນກະ ຝົນຕົກແມ່ນຫຍັງທາງເອົາ. ແມ່ນ ເພິ່ນບໍ່ໃຫ້ເຂົ້າ ຄົນບໍ່ໄດ້. ສວນຢູ່ໃນນີ້ກໍມີ. ແລ້ວກໍລັກ 21 ລັກ 2 ລັກ 3 ບໍ່ ສວນຄົນລາວ. ສວນຄົນລາວເນາະ. ເຂົາເນື້ອອັນນີ້ກໍມີ. ແມ່ນບໍ່? ເຂົາເຈົ້າປູກຈັກປີແລ້ວອັນນີ້? ແຮງຫຼາຍເດ້. 4-5 ຂອງລູກຊາຍເພິ່ນກໍມີ. ນີ້ ແກ່ນນ້ອຍໆໜຶ່ງ. ເອົາເທົ່າໃດ? ຄືຊິຫຼາຍປີແລ້ວນີ້. 2 ໂລກະ 4 ໂລ 3 ປີຄຶ່ງຄັບ. ບໍ່ແມ່ນທຸລຽນຕິ? ຫິວບໍ່? ກິນເປັນຕາແຊບໂພດ. ຢ່າຟ້າວເທື່ອ ກິນອີກອັນໜຶ່ງກ່ອນ. ມັນເປື້ອນ ມັນຖືກຄີງກິນ. ບໍ່ເປັນຫຍັງ. ພີ່ນ້ອງເບິ່ງ. ອີ່ຕົນຕາກ້ອງ. ແມ່ນ. ເອົາເລີຍຈ້າ. ເປັນຈັ່ງໃດ ຖືກໃຈບໍ່? ຄືເນົ່າຢູ່ທ້ອງເລີຍ. ເຈົ້າບໍ່ມັກນິ້ມ? ມັກກອບໆ ອັນນີ້. ມັນແຊບ. ຊິມເບິ່ງດູ ຄືຢູ່ວຽງບໍ່? ຕັດຂາເລີຍ. ຫວານ ฉ່ຳ. ມາພີ້ຊິໄດ້ເປັນເບົາຫວານແລ້ວ ເພາະວ່າໝາກມ່ວງກະແຊບໆ ໝາກນັດກະແຊບຫວານ ທຸລຽນອີກກະຫອມຫວານເນາະ. ແນວຢູ່ແນວກິນຢູ່ນີ້ບໍ່ອຶດບໍ່ຢາກນະພີ່ນ້ອງເອີຍ. ຊ່ວງນີ້ຜົນລະຢາກໝາກໄມ້ ປາເອີຍ ອະໄລເອີຍ. ໄຂ່ມັນກໍແຊບຄືກັນນະ. ສຸກກຳລັງດີເລີຍ ຫວານໆ. ແຊບເລີຍ. ເປັນໄງ ແຊບບໍ່? ຕອນນີ້ແມ່ນເຮົາຢູ່ໃສ? ຕາກແດດ. ຢູ່ຫຼັກເທົ່າໃດ? ສີຊຽງໃໝ່ຫຼັກ ສີຊຽງໃໝ່ຫຼັກ 16 ເນາະ. ສີຊຽງໃໝ່ຫຼັກ 16. ບ່າຈຽງ. ບ່າຈຽງບໍ່? ເມືອງບ່າຈຽງ ເມືອງບ່າຈຽງ. ກັບເມືອງບ່າຈຽງ. ນາມສະກຸນຈະເລີນສຸກ. ມື້ນີ້ໝົດສອງໜ່ວຍຈັກໂລນະ? 4 ໂລເຄິ່ງ. 4 ໂລເຄິ່ງ ເປັນເງິນເທົ່າໃດ? ເປັນເງິນ ຜູ້ໃດຖືກເທົ່າໃດ? 585,000. 585,000. ແຊບເນາະ ກິນບໍ່ແຮງຫຼາຍ ແຕ່ວ່າມີລົດຊາດຫອມມັນເນາະ. ເປັນ ເຂົາຈະເອີ້ນຫຍັງກໍ ນ້ອງລືມລະ. ຊະນີໄຂ່. ຊະນີໄຂ່ເນາະພີ່ນ້ອງເນາະ. ມື້ນີ້ກໍມາແວະກິນທຸລຽນ ແລ້ວກະຊິໄດ້ຂໍໂຕອອກເດີນທາງຕໍ່ກ່ອນເດີ. ບາຍບາຍເດີ. ຝາກຮ້ານແດ່ ຮ້ານຢູ່ໃສນະ? ຮ້ານຫຼັກ 16 ບ້ານສີຊຽງໃໝ່. ໂດຍ. ມາແວະອຸດໜູນໄດ້ເດີ. ໂດຍ ບາຍບາຍ.